ພີ່ນ້ອງເອີຍ, ພາຍໃນໜຶ່ງອາທິດເນາະ ນ້ຳມັນປັບຂຶ້ນໄປແລ້ວສອງຄັ້ງ. ຈາກເທື່ອກ່ອນນີ້ທີ່ວ່າເຮົາອັບເດດໄປວັນທີ 20 ເນາະ ແລ້ວກະມື້ນີ້ກະເປັນວັນທີ 24 ຫ່າງກັນສີ່ມື້ນີ້ ຕອນນີ້ນ້ຳມັນປັບຂຶ້ນມານີ້ກະປະມານ 40 ປາຍພັນ ຫຼືວ່າປະມານ 60 ບາດລະ. ຄືທີ່ທຸກຄົນເຫັນເນາະ ກ່ອນໜ້ານີ້ນ້ອງໄປຕໍ່ແຖວໃສ່ນ້ຳມັນ ຄົນນີ້ກະຫຼາຍ ແລ້ວກະໜາແໜ້ນແຮງ ແລ້ວກໍບາງປ້ຳກະປິດເນາະ ແຕ່ວ່າດຽວນີ້ຫັ້ນຫຼາຍປ້ຳເພິ່ນກະເປີດແລ້ວ ແລ້ວກໍແຖວຫັ້ນກະເປັນລະບົບລະບຽບຫຼາຍຂຶ້ນເນາະ ໂດຍສະເພາະປ້ຳນ້ຳມັນເຊື້ອໄຟລາວ ໂຕນີ້ຊົມເຊີຍເດີ ເພິ່ນບາງປ້ຳນະ ເພິ່ນເປີດໃຫ້ບໍລິການຕັ້ງແຕ່ 6 ໂມງເຊົ້າຈົນຮອດ 10 ໂມງແລງເລີຍໃດ ແລ້ວກະຕອບສະໜອງຜູ້ຊົມໃຊ້ປະຊາຊົນໄດ້ດີເລີຍ ແລ້ວກໍຍັງມີອີກຫຼາຍປ້ຳທີ່ວ່າຍັງບໍ່ທັນເປີດເນາະ ແລ້ວທາງບ້ານເຮົາທຸກຄົນເດ ເປີດທຸກປ້ຳກັນບໍ່? ນ້ອງເອງກະໄປໃສ່ລ່າສຸດກະຕັ້ງແຕ່ມື້ນັ້ນແຫຼະ ຕອນນີ້ກະໝົດລະ ກະຊິໄດ້ໄປໃສ່ໃໝ່. ແລ້ວກໍຮູ້ສຶກວ່າຈາກມື້ນັ້ນຫາມື້ນີ້ນ້ຳມັນກະມີການປັບໂຕຂຶ້ນ ແລະດຽວມື້ນີ້ເຮົາກໍຈະມາອັບເດດລາຄານ້ຳມັນກັນເນາະພີ່ນ້ອງ ຄືນ້ຳມັນແອັດຊັງເນາະ ຫຼືວ່າເບນຊິນບໍ່ພີ່ນ້ອງ ເປັນນ້ຳມັນສີແດງຫັ້ນນະ ຂອງວັນທີ 20 ມີນາ 2026 ທີ່ຜ່ານມາຫັ້ນລະແມ່ນ 38,930 ກີບ ຄັນທຽບເປັນເງິນທາງຝັ່ງໄທເນາະ ເລດ 685 ພີ່ນ້ອງ ກໍຈະປະມານ 56 ບາດ 83 ສະຕາງ ຫຼືວ່າປະມານ 57 ບາດເລີຍ. ແລ້ວກໍວັນທີ 24 ຫ່າງກັນສີ່ມື້ພີ່ນ້ອງເອີຍ ນ້ຳມັນຫັ້ນຖືກລິດລະ 40,540 ກີບ ຫຼືປະມານ 59 ບາດ 18 ສະຕາງ ສ່ວນຕ່າງນີ້ກໍຖືວ່າປັບຂຶ້ນມາປະມານ 1,610 ກີບຕໍ່ລິດເນາະ ຫຼືວ່າປະມານ 4.14 ເປີເຊັນ ເພີ່ມຂຶ້ນມານີ້ກໍປະມານ 2 ບາດປາຍ. ມາໃນສ່ວນຂອງນ້ຳມັນກາຊວນເນາະ ຫຼືວ່າດີເຊວເນາະ ຫຼາຍຄົນອາດຈະວ່າແມ່ນຫຍັງກາຊວນ ແມ່ນຫຍັງແອັດຊັງເນາະ ກໍຄືດີເຊວ ຂອງວັນທີ 20 ມີນາທີ່ຜ່ານມາຫັ້ນລະແມ່ນ 39,030 ກີບ ຄັນທຽບເປັນເງິນທາງຝັ່ງໄທກໍປະມານ 56 ບາດ 98 ສະຕາງ ແລະມາວັນທີ 24 ພີ່ນ້ອງ ສີ່ມື້ຕໍ່ມາເນາະ ປັບລາຄາຂຶ້ນເປັນ 42,390 ກີບ ກະປະມານ 61 ບາດ 88 ສະຕາງຕໍ່ລິດກັນເລີຍ. ສ່ວນຕ່າງທີ່ວ່າເພີ່ມຂຶ້ນເນາະ ເປັນ 3,360 ກີບຕໍ່ລິດເນາະ ປະມານ 8.61 ເປີເຊັນ ເພີ່ມຂຶ້ນມາປະມານ 4.90 ສະຕາງຕໍ່ລິດ. ຄືລາຄາທີ່ເວົ້າມານີ້ກໍຄືລາຄາໃນນະຄອນຫຼວງວຽງຈັນ ເປັນຈຸດກະຈາຍນ້ຳມັນ ອັນນີ້ກໍຄືລາຄາຖືກກ່ອນໝູ່ແລ້ວໃນນີ້ພີ່ນ້ອງ. ແລ້ວກໍແຂວງຜົ້ງສາລີທີ່ວ່າຈະຢູ່ເໜືອສຸດຂອງລາວເນາະ ຈະຕິດກັບປະເທດຈີນເລີຍໂຕນັ້ນ ອັນນີ້ນີ້ລາຄາກໍແຮ່ງຈະແພງກວ່ານະຄອນຫຼວງວຽງຈັນ ຖືວ່າກໍໜ້າເຫັນໃຈເດ້ ເພາະວ່າມັນກໍຕ້ອງມີການຂົນສົ່ງເນາະພີ່ນ້ອງເນາະ ນ້ຳມັນມາລົງຮອດວຽງແລ້ວ ແລ້ວກໍຕ້ອງເດີນທາງໄປແຕ່ລະແຂວງແຕ່ລະຈັງຫວັດ ແລ້ວກໍອາດຈະໃຊ້ຄ່າໃຊ້ຈ່າຍສູງຂຶ້ນແດ່ໃນແຂວງຜົ້ງສາລີ. ແລ້ວນ້ອງເຫັນຢູ່ທາງຝັ່ງໄທເນາະ ໄປງານໝ່ຳກັບໝ່ຳທີ່ຜ່ານມາ ເພິ່ນກໍບອກວ່າ ເຂົາໃຫ້ເຕີມປ້ຳລະ 500 ເນາະ ຄັ້ງລະ 500 ເຕີມມາສຸດທາງເລີຍ ເດີນທາງມາແຕ່ພັດທະຍາແດ່ ຈັງຫວັດນັ້ນແດ່ ຈັງຫວັດນີ້ແດ່ ເທື່ອຈະຮອດໜອງຄາຍເນາະ ຖືວ່າໃຊ້ເວລາເຕີມແຕ່ລະປ້ຳແຕ່ລະປ້ຳເນາະພີ່ນ້ອງ. ເປັນຈັ່ງໃດກັນ ມາອັບເດດກັນຕື່ມເນາະ. ແນ່ນອນວ່ານ້ຳມັນມັນແພງ ຄ່າຂົນສົ່ງກໍຕ້ອງແພງຂຶ້ນຕາມ ເຄື່ອງປູກຂອງຝັງ ຫຼືວ່າເຄື່ອງໃຊ້ໃນຕະຫຼາດ ກໍຮູ້ສຶກວ່າອາດຈະແພງຂຶ້ນໄປນຳ. ນີ້ກໍຄືສິ່ງທີ່ພວກເຮົາກຳລັງຜະເຊີນຢູ່. ແຕ່ໃນເມື່ອພວກເຮົາຫ້າມລາຄານ້ຳມັນໂລກບໍ່ໄດ້, ສິ່ງທີ່ພວກເຮົາເຮັດໄດ້ກໍຄືການວາງແຜນ. ແລ້ວກໍທາງລົດໄຟຟ້າ BRT ທຸກຄົນ ຫຼືວ່າລົດເມດ່ວນ ເພິ່ນໃຫ້ທົດລອງໃຊ້ຟຣີຕັ້ງແຕ່ມື້ນີ້ຈົນເຖິງວັນທີ 5 ເດືອນ 9 ກັນເລີຍ. ຄັນຫາກວ່າກາຍທາງບ້ານຜູ້ໃດກໍລອງຂີ່ ລອງໃຊ້ບໍລິການເບິ່ງເດີ້. ຫ້ອງກວ້າງຂວາງ ສະອາດ ແລ້ວກະແອເຢັນພ້ອມ. ອັນນີ້ກໍເປັນອີກໜຶ່ງທາງເລືອກໃນການເອົາຕົວລອດຂອງພວກເຮົາເນາະທຸກຄົນເນາະ. ແລະຊ່ວງນີ້ນ້ຳມັນທາງບ້ານຂອງທຸກຄົນລິດເທົ່າໃດກັນແລ້ວ? ຄອມເມັນບອກນ້ອງແດ່ເດີ້.